ເອົາ ສະບາຍດີເນາະ ມື້ນີ້ກະ ຄັນຊິເວົ້າ ຊິມາສະເໜີບົດກ່ຽວກັບເລື່ອງການຄົ້ນຄວ້າ ໂດຍສະເພາະແມ່ນການຄົ້ນຄວ້າທີ່ເຂົາເຈົ້າພັດທະນາຢູ່ເກເບັກນີ້ ຢູ່ການາດານີ້ເນາະ ເປັນແຂວງໜຶ່ງ ຊຶ່ງວ່າມີປະຊາກອນປະມານ 7 ລ້ານປາຍ 8 ລ້ານນີ້ແຫຼະ. ຈຶ່ງຊັ້ນຈະມາເບິ່ງການພັດທະນາຂອງເຂົາເຈົ້າ ໂດຍສະເພາະແຕ່ປີ 2025 ເຖິງ 2050 ນະ ເວົ້າເຖິງເລື່ອງເອົາລົດ EV ເຂົ້າມານີ້ ເພື່ອເອົາມາທົດແທນລົດທີ່ໃຊ້ນ້ຳມັນນັ້ນ ຈົນເຖິງ 2050 ໂດຍອີງໃສ່ ຄັນຊິເວົ້າແມ່ນການປະຢັດນ້ຳມັນແດ່ ແລ້ວກະສອງກະເລື່ອງສິ່ງແວດລ້ອມເນາະ ທີ່ສຳຄັນ ແລ້ວກະອັນນີ້ທັງໆທີ່ວ່າປະເທດເກເບັກ ແລະ ການາດາ ເຂົາເຈົ້າກໍໄດ້ຜະລິດນ້ຳມັນສົມມາສົມຄວນ ບໍ່ໄດ້ກ່ຽວພັນກັບເສິກອີຣານປານໃດດອກ ເຂົາກໍມີຖືກລົບກວນ ແຕ່ກໍບໍ່ໄດ້ຫຼາຍເນາະ ເຂົາກໍອາດສາມາດຕອບສະໜອງເຂົາເຈົ້າໄດ້ເອງ ໂດຍສະເພາະນ້ຳມັນຈາກອັນເບີຕາບໍ ແລ້ວກໍແຂວງອື່ນເຂົາກໍເຮັດກັ່ນເຂົາເອງໄດ້ເນາະ. ສະນັ້ນຈະມາເວົ້າເຖິງເລື່ອງເກເບັກຊະ ແຕ່ດຽວນີ້ເຖິງ 2050 ໂຕເອງກໍໄດ້ເຮັດສຳມະນາເລື່ອງລົດໄຟຟ້ານີ້ ຢູ່ນີ້ກໍເຄີຍເຮັດມາແລ້ວ ແລ້ວກໍໄດ້ຄົ້ນຄວ້າກ່ຽວກັບຄວາມຕ້ອງການຂອງລົດໄຟຟ້າ ໂດຍສະເພາະມັນຜົນກະທົບຂອງລົດໄຟຟ້າໃສ່ໃນຕາຂ່າຍຂອງໃຫຍ່ສົມມາສົມຄວນ ແຕ່ເຂົາເຈົ້າກໍໄດ້ລະມັດລະວັງເນາະ ໂດຍສະເພາະຢູ່ການາດາ ຄັນຖ້າລົດໄຟຟ້າເຂົ້າຫຼາຍ ມັນກໍຈະລົບກວນຕາຂ່າຍເນາະ ທັງໆທີ່ການາດາມັນກໍຜະລິດໄຟສົມມາສົມຄວນ ຄັນຊິເວົ້າໝົດປະເທດປະມານ 120,000 ເມກາວັດ ສົມມາສົມຄວນ ຄືເກເບັກຊື່ໆນີ້ກໍປະມານ 40,000 ເມກາວັດເນາະ ອົງຕາຣິໂອຄືກັນ ແລ້ວແຂວງອື່ນໆລົງໄປກໍນ້ອຍ ທັງໝົດຫັ້ນປະມານ 120 130,000 ເມກາວັດ ຈະຮວມເລື່ອງນິວເຄລຍ ຈະຮວມເລື່ອງ coal power plant ແລ້ວຈະຮວມເລື່ອງ wind power ແລ້ວກະ hydro power plant ໂດຍສະເພາະຂອງແຂວງທີ່ຂ້າພະເຈົ້າຢູ່ເກເບັກນີ້ ຈະໄປໄວໜ້ອຍໜຶ່ງ ມີແຕ່ວ່າໃຫ້ຜູ້ໃດສົນໃຈກໍຖາມມາ ເພາະໂຕນີ້ກໍເຮັດຄຽງຄູ່ກັບເລື່ອງໄຟຟ້າ ວ່າໄຟຟ້າຕ້ອງການ ກໍແນ່ນອນຕ້ອງການ energy ໄປນຳ ແລ້ວກໍຕອບສະໜອງຕາມຄວາມຕ້ອງການຂອງການພັດທະນາ 2035 ແມ່ນຈຸດມຸ່ງໝາຍຂອງປະເທດຈະເລີນເນາະ ຄືການາດາ ເກເບັກ 2050 ແມ່ນ deadline ທີ່ວ່າຈຳເປັນຕ້ອງປ່ຽນລົດທີ່ໃຊ້ນ້ຳມັນຫັ້ນເກືອບ ຢາກວ່າ 90 ເປີເຊັນພຸ້ນແຫຼະໄປ ຈະທົດແທນລົດນ້ຳມັນທີ່ມີຢູ່ຈົນເຖິງ 2050 ຫັ້ນນະ. ດີແທ້ມັນ 100 ເປີເຊັນ ແຕ່ເຂົາເຈົ້າກໍເຮັດມາແລ້ວ. ເຮົາຈະໄປເບິ່ງການພັດທະນາຂອງເກເບັກ ຈະເວົ້າສັ້ນໆດອກ ເພາະນອກຈາກນັ້ນມີແຕ່ການຄິດໄລ່ເນາະ ເພາະຈະເອົາໄຟຟ້າໃສ່ນຳ ປ່ຽນຕາຂ່າຍນຳ ປົວແປງຕາຂ່າຍນຳ ແລ້ວກະເອົາລົດເຂົ້າເປັນຈຸດເປັນຈຸດໄປ ຄວາມຕ້ອງການຂອງພະລັງງານທີ່ຈຳເປັນຕ້ອງໃຊ້ເນາະ. ທ່ານຈະໄປເຫັນບົດໂຕນີ້ກໍໄດ້ເຄີຍສະເໜີມາແລ້ວຢູ່ເມືອງລາວ ແຕ່ເລື່ອງໄຟຟ້າ ແຕ່ດຽວນີ້ມາເວົ້າເລື່ອງ energy and economy ວ່າເຮັດແນວໃດ ເມື່ອເອົາລົດໄຟຟ້າເຂົ້າ economy ມັນຈະຊ່ວຍໄດ້ປະມານເທົ່າໃດເນາະ ໂດຍສະເພາະຂອງປະເທດຈະເລີນກໍແນ່ນອນ ມັນຈະບໍ່ລົບກວນຫຼາຍ ເພາະວ່ານ້ຳມັນມັນມີພາກສ່ວນໜ້ອຍທີ່ສຸດໃນເສດຖະກິດຂອງເຂົາເຈົ້າ ໂດຍສະເພາະແມ່ນຂອງການາດາເນາະ. ສ່ວນຫຼາຍຈະເຮັດເປັນຮູບໃຫ້ພວກທ່ານໄປວິໄຈເບິ່ງວ່າມັນຈະບອກດອກລາຍຈ່າຍລາຍຫຍັງຕ່າງໆ ການພັດທະນາຂອງມັນ ໃນການໃຊ້ຈ່າຍ ແລ້ວກະຜົນທີ່ຕອບສະໜອງຫຍັງ ຈະເຮັດໄປໄວໜ້ອຍໜຶ່ງ ເພື່ອໃຫ້ທຸກຄົນໄດ້ໄປສຶກສາຕື່ມຫັ້ນນະ ເພາະໂຕນີ້ກໍເຮັດຢູ່ນີ້ນຳ ແລະເຮັດເປັນພາສາຝຣັ່ງ ອັງກິດນຳເນາະ ພາສາຝຣັ່ງກັບອັງກິດກໍ ເຮັດກໍອາດຈະຍາວແດ່ ເພາະວ່າໄດ້ອະທິບາຍໃຫ້ຄົນທີ່ຢູ່ນີ້ ທີ່ເຂົາເຈົ້າຈະຢາກລົງເລິກຕື່ມ. ທ່ານກໍຈະເຫັນນັ້ນນະ ຄັນຊິເວົ້າເປັນກະດານ ແລ້ວກະດານໂຕນີ້ກໍ ທ່ານຈະເຫັນຄົບໝົດດອກ ເຂົາຮ້ອງ Model Economic Impact ຂອງ ໂດຍສະເພາະເລື່ອງ Energy Transition ກັບລົດ EV ນີ້ ເຮົາກໍຈະເຫັນວ່າມັນ ຈຸດປະສົງຂອງເຂົາເຈົ້າແນ່ນອນຈະຫຼຸດລົງຫັ້ນແຫຼະ ຫຼຸດລົງ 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 ແລ້ວກໍລົດໄຟຟ້າຈະເພີ່ມຂຶ້ນເນາະ ຈົນເຖິງ 2050 ລົດນ້ຳມັນນີ້ຈະຫຼຸດລົງ ຫຼຸດລົງເນາະ ເປັນຈຳນວນ ແລ້ວກໍລົດໄຟຟ້າກໍຈະເພີ່ມຂຶ້ນ. ເຮົາກໍອາດຈະເຫັນ ອາດຈະເວົ້າຫຍໍ້ໆວ່າຊັ້ນເຖາະໄປ ຮອດ 2050 ນີ້ກໍລົດໄຟຟ້ານີ້ຈະມີປະມານ 90 ເປີເຊັນ ຢູ່ແຕ່ລະແຂວງຈຸດປະສົງຂອງເຂົາ ເພາະຢູ່ການາດາມີ 40 ລ້ານຄົນປະມານນັ້ນ ຮອດ 2050 ກໍຊິມີຂຶ້ນໄປປະມານ 50 ລ້ານເນາະ ປະມານດຽວນີ້ 40 30 ປາຍລ້ານລະ. ກະໂຕນີ້ກໍຈະເພີ່ມຂຶ້ນ ຄົນຈະເພີ່ມຂຶ້ນ ເວົ້າເອົາແຕ່ຕົວຢ່າງຂອງແຂວງຊື່ໆ ເອົາແຂວງທີ່ຂ້າພະເຈົ້າຢູ່ ແມ່ນແຂວງເກເບັກນີ້ ປັດຈຸບັນນີ້ມີ 8 ລ້ານ 7 ລ້ານປາຍກວ່າຄົນເນາະ ເກືອບຮອດ 8 ລ້ານ ແຕ່ຈຳນວນລົດກໍປະມານ ເຖິງກາຊວນ ເຖິງນ້ຳມັນແອັດຊັງກໍປະມານ 7 ລ້ານລະ 7 ລ້ານຄັນລະ ປັດຈຸບັນນີ້. ຈຸດປະສົງເພື່ອຈະປ່ຽນ 7 ລ້ານຄັນນີ້ໃຫ້ມາເປັນລົດໄຟຟ້າເນາະ ກໍແນ່ນອນລົດນ້ຳມັນມັນກໍໝົດອາຍຸ ແລະລົດທີ່ເຂົ້າມາໃໝ່ມັນກໍຈະແມ່ນລົດໄຟຟ້ານັບມື້ນັບຫຼາຍຂຶ້ນ. ເຮົາຈະມາເບິ່ງ ກໍຈະເວົ້າຫຍໍ້ແຈ້ງໆຊະໄປ ປັດຈຸບັນນີ້ມີປະມານແສນປາຍ ໃນທ້າຍຮອດປີ 2030 35 ນີ້ ໃນ 7 ລ້ານຄັນນີ້ມັນຈະຂຶ້ນປະມານລ້ານປາຍ ຂອງເກເບັກຊື່ໆເດີ ເວົ້າແຂວງເກເບັກທີ່ມີປະຊາກອນມີ 7 ລ້ານປາຍກວ່າຄົນ ແຕ່ຈະຂຶ້ນໄປຈົນເຖິງ 90 ເປີເຊັນໃນປີ 2050 ຈຳນວນລົດທີ່ໃຊ້ເນາະ ກໍແນ່ນອນເມື່ອເຮົາມີລົດໃຊ້ໂຕນີ້ກໍປະຢັດນ້ຳມັນ. ຈັ່ງຊັ້ນເຮົາຈະມາເບິ່ງ GDP ຄັນຊິເວົ້າ GDP ແທ້ໆ ມັນບໍ່ໄດ້ລົບກວນປານໃດ. ເປັນຫຍັງບໍ່ລົບກວນ? ເພາະມັນເສດຖະກິດນ້ຳມັນມັນໜ້ອຍເນາະ ເລື່ອງໜຶ່ງເຂົາກໍມີນ້ຳມັນຂອງເຂົາເຈົ້າຈຳນວນໜຶ່ງ ເຂົາກັ່ນເຂົາເອງ. GDP ທີ່ວ່າມີໂຄງການໂຕນີ້ ມີລົດ ຫຼືບໍ່ມີລົດ ມັນກໍບໍ່ໄດ້ແຕກຕ່າງກັນປານໃດ. ຖ້າທ່ານມາເບິ່ງກະດານໂຕນີ້ ແລ້ວທ່ານຈະເຫັນແຕ່ລະປີ ລົດໄຟຟ້າເພີ່ມຂຶ້ນ ລົດນ້ຳມັນຫຼຸດລົງເນາະ ຈົນເຖິງພຸ້ນລະໄປ. ເຫັນບໍ່? ເຮົາຈະເຫັນໃນປີ 2050 ລົດໄຟຟ້າຈະຂຶ້ນຮອດ 6 ລ້ານປາຍ ລົດນ້ຳມັນຈະຫຼຸດລົງມາຮອດປະມານ 7 ແສນເນາະ ແຕ່ກົງກັນຂ້າມເລີຍນະ ແຕ່ 90 ເປີເຊັນ ແລ້ວລົງມາເປັນຈັ່ງຊີ້. ອັນນີ້ແມ່ນໃນການຄາດຄະເນ ເຂົາເຈົ້າກໍພະຍາຍາມ ບໍ່ແມ່ນວ່າຊິໃຫ້ມັນເຖິງ ແຕ່ຊິໄດ້ເນາະ. ໃນຫັ້ນກໍແນ່ນອນຈະເວົ້າເຖິງເລື່ອງເງິນປະຢັດ ແຕ່ຄັນຊິເວົ້າໃນຈຳນວນແທ້ ແຕ່ນີ້ເຖິງ 2050 ນີ້ GDP ຂອງການາດານີ້ກໍປະມານຈະຂຶ້ນ ດຽວນີ້ມີ 500 ຄິດວ່າແຕ່ລະປີປະມານ 2 ເປີເຊັນເຄິ່ງ 3 ເປີເຊັນ ຈະຂຶ້ນຮອດປະມານ 1,100 ບິລຽນເນາະ ປະມານນັ້ນ 1,100 ບິລຽນເນາະ. ແລ້ວຄ່ານ້ຳມັນນີ້ກໍປະຢັດໄດ້ ໃນກໍລະນີນັ້ນຈະປະມານ 11 ບິລຽນ ເພາະວ່າດຽວນີ້ມັນໃຊ້ປະມານເກືອບ 20 ບິລຽນທຸກປີ ນ້ຳມັນໃນ 600 ໃນ 500 ບິລຽນທີ່ເປັນ GDP ຂອງເຂົາ. ອັນນີ້ໃຫ້ພວກທ່ານອ່ານເບິ່ງຕື່ມ ກະເຮົາຈະເຫັນຫັ້ນແຫຼະນະ ເຮັດກະມີຫຼາຍເຊນາຣິໂອທີ່ເຮັດໃຫ້ເຮົາເຫັນນີ້ ຢູ່ໃນນີ້ກະມີເຖິງສອງພາສາ ພໍໄດ້ເຮັດເປັນພາສາຝຣັ່ງ ແລະ ພາສາອັງກິດນຳເດ້ ນຳອະທິບາຍໝູ່ກອງຫັ້ນນະ ເພາະກະເປັນເຮັດ publication ຕົວໜຶ່ງເພື່ອແລກປ່ຽນຄວາມຄິດຄວາມເຫັນເນາະ ແລ້ວກະອີງໃສ່ data ທີ່ຂອງລັດຖະບານ ແລ້ວກະຕົວນີ້ແມ່ນ data ຂອງລັດຖະບານທີ່ເພິ່ນກະກຽມໄວ້ແລ້ວ ທີ່ມະຫາວິທະຍາໄລອີ່ຫຍັງເຂົາເຈົ້າກໍຄົ້ນຄວ້າຢູ່ແລ້ວ ເພາະທາງມະຫາວິທະຍາໄລ ທາງ faculty ໂດຍສະເພາະແມ່ນເລື່ອງ electrical engineering ເຂົາເຮັດ research ຮອດອັນນັ້ນລະດັບປະລິນຍາເອກເນາະ PhD ເນາະ master degree ເນາະ ເພື່ອເຮັດແນວໃດເພື່ອແກ້ໄຂບັນຫາຕາຂ່າຍຂອງແຕ່ລະແຂວງ. ພື່ອໃຫ້ສາມາດເອົາລົດເຂົ້າໄດ້ ເອົາໂຕຊາເຂົ້າໄດ້ ເພື່ອຕອບສະໜອງການສາກລົດນີ້ໃຫ້ມັນໄດ້ ເພາະວ່າມັນຈະລົບກວນຕາຂ່າຍນີ້ສົມມາສົມຄວນຕາມການວິໄຈນີ້ເນາະ. ຈຶ່ງຊັ້ນຕາຂ່າຍຕ້ອງພ້ອມ ຕ້ອງມີການປ່ຽນແປງຕາຂ່າຍ ຕ້ອງຍົກລະດັບຕາຂ່າຍ ເພື່ອເຮັດແນວໃດ ເພື່ອໃຫ້ການສູນເສຍເລື່ອງ technical loss ນະ ອັນນີ້ໄດ້ສຶກສາຢູ່ນີ້ ແລ້ວມັນໄດ້ເຫັນ ໂອ້ ມັນນັບມື້ນັບພັດທະນາໄປຫຼາຍ ໂດຍສະເພາະຂອງເກເບັກນີ້. ດຽວນີ້ loss distribution ເຂົາຕົກແຕ່ 4.5 ເນາະ ກະເຂົາເຈົ້າເກັ່ງຫຼາຍ ແຕ່ 6.5 ຫົກຈຸດປາຍ ດຽວນີ້ລົງມາຮອດ 4.5 ຕົວເອງຈົນຕື່ນ. ອັນນີ້ເວົ້າ loss distribution ແຕ່ຄັນຊິເວົ້າແທ້ມັນກໍດີແທ້ ດີຫຼາຍອີ່ຫຼີ ຄັນທຽບໃສ່ຫຼາຍປະເທດ ໂດຍປະເທດກຳລັງພັດທະນາຕົກປະມານ 11 12 13% ເນາະ ແຕ່ເຂົາເຈົ້າດຽວນີ້ມີແຕ່ 4.5 ກະເຂົາປັບປຸງຕາຂ່າຍເຂົາໄດ້ດີຫຼາຍ. ຕອນໂຕຮຽນ ຕອນເຮັດສຶກສາໃໝ່ ມັນປະມານ 6-7% ດຽວນີ້ມັນລົງຮອດ 4.5 ເນາະ. ໃນນີ້ມັນຈະໃຊ້ເລື່ອງ simulation ເລື່ອງ measuring ຈະໃຊ້ AI ຕື່ມເລື່ອງໄລ ແລະ ຢູ່ໃນນີ້ມັນກໍຈະໃຊ້ໂດຍສະເພາະແມ່ນເລື່ອງ dispatching ເນາະ optimization ນັ້ນນະ ຕ່າງໆ ມັນຈະຊ່ອຍຫຼາຍ. ຈັ່ງຊັ້ນທີ່ວ່າເຮັດແນວໃດ ຈຸດປະສົງຄັນເຮົາເຮັດໄດ້ ມັນຈະມີຫ້າ action ທີ່ບໍ່ຢາກລົງເລິກເລື່ອງວິຊາເຕັກນິກນີ້ ກ່ຽວກັບເລື່ອງ distribution ນີ້ສາມາດຫຼຸດຜ່ອນໄດ້ເນາະ ແຕ່ຮອດເກັ່ງນີ້ສຸດນີ້ນະ ຄັນເຮົາເຮັດດີໆໄດ້ 5% 4.5 5% ເນາະ ແຕ່ກີ້ 8% ມັນລົງມານີ້ ທຸກ 100 ລ້ານໃດ ແຕ່ກີ້ເສຍ 8 ລ້ານຫາ 9 ລ້ານ ດຽວນີ້ມັນຕົກລົງມາມີແຕ່ທຸກ 100 ລ້ານເສຍປະມານ4 ລ້ານປາຍ 4 ລ້ານເຄິ່ງວ່າຊັ້ນ ເພາະເພິ່ນເສຍ4%ເຄິ່ງ ຫຼາຍເລື່ອງ ມີຫ້າຂະແໜງທີ່ຈຳເປັນຕ້ອງກວດເບິ່ງໃຫ້ມັນໄດ້ເນາະ. ອັນນີ້ສຶກສາເລື່ອງໄຟຟ້າ ກະພົວພັນກັບໂຕນີ້ແຫຼະ ກະການແກ້ໄຂບັນຫາໂຕນີ້ ທ່ານຈະມີເຫັນຫຼາຍ scenario ທີ່ໄດ້ສະເໜີຢູ່ນີ້ ຈຶ່ງຊັ້ນຈະເຫັນຫຼາຍຮູບເນາະ ເພື່ອໃຫ້ທ່ານລົງເລິກຕື່ມ ອັນມີໂອກາດກະອາດຈະໃຫ້ສຳມະນາຢູ່ເມືອງລາວ ຄັນໄດ້ໄປເມືອງລາວວ່າຊັ້ນໄປ ເພາະວ່າໂຕນີ້ກໍໄດ້ຄິດໄລ່ມາສົມມາສົມຄວນ ຢາກແລກປ່ຽນຄຳຄິດຄຳເຫັນ. ສຳລັບກໍລະນີຂອງເກເບັກເນາະ ເກເບັກແທ້ ຄັນຊິເວົ້າປະຊາຊົນກໍຄືກັນກັບບ້ານເຮົາປະມານ7 ລ້ານປາຍ 8 ລ້ານນີ້ລະ ເປັນແຂວງໜຶ່ງ ແຕ່ວ່າເຂົາເຈົ້າກໍແນ່ນອນປະເທດຈະເລີນ ເຂົາໃຊ້ໄຟປະມານ40,000 ເມກາວັດ ແລ້ວກໍ GDP ຂອງເຂົາເຈົ້າປະມານ480 ບິລຽນເນາະ ກໍມັນຫຼາຍກ່ອນສົມມາສົມຄວນ ກໍຍ້ອນເສດຖະກິດເຂົາ ມັນເສດຖະກິດທີ່ມີຜົນສ້າງ GDP ໄດ້ສົມມາສົມຄວນ ເລື່ອງເຕັກໂນໂລຊີຫຍັງຕ່າງໆ. ກໍເປັນພາສາຝຣັ່ງນຳ ພາສາອັງກິດນຳ ເພາະວ່າຍາມເຮັດມັນກໍພາສາຝຣັ່ງ ພາສາອັງກິດ ກໍໜ້າທີ່ຜູ້ໃດຢາກອ່ານພາສາໃດກໍໄດ້ເນາະ. ເຮົາຈະເຫັນໂລດວ່າເມື່ອເຮົາເອົາລົດ EV ເຂົ້າ ມັນມີຜົນຕອບສະໜອງແນວໃດ ໂດຍສະເພາະແມ່ນ impact ກ່ຽວກັບເລື່ອງເສດຖະກິດ ທີ່ທ່ານຈະເວົ້າກັນ ມີຫຼາຍວິທີທີ່ໄລ່ຫັ້ນນະ ແລ້ວເຮົາຈະເຫັນເນາະ ການປະຢັດຫຍັງຕ່າງໆ ໄລ່ລວມຮອດ2050 ນີ້ GDP ຂອງແຂວງນີ້ຊື່ໆ ຈະຮອດປະມານ1,100 ບິລຽນເນາະ ຈະປະມານນັ້ນ. ແຕ່ວ່າເລື່ອງຜົນທີ່ວ່າເອົານ້ຳມັນ ເອົາລົດໄຟຟ້າເຂົ້າ ກໍປີ2050 ກໍປະມານ11 ບິລຽນເນາະ ແລ້ວກໍເວົ້າລວມແທ້ ລະຫວ່າງເອົາລົດໄຟຟ້າເຂົ້າແຕ່2026 ຮອດ2050 ນີ້ ສາມາດປະຢັດໄດ້ນ້ຳມັນນີ້ເກືອບ200 ບິລຽນ. ກໍຈັ່ງຊັ້ນ ຜົນປະໂຫຍດຈັ່ງຊັ້ນ ເອົາລົດ EV ເຂົ້າມາ ມັນຕອບສະໜອງໄດ້ກໍປະຢັດລົງ ມັນຈຸດປະສົງ ແລ້ວກໍດີສຳລັບເລື່ອງສິ່ງແວດລ້ອມ. ທ່ານກໍຈະເຫັນນີ້ເນາະ ລົດ EV ມັນຈະຫຼຸດລົງ ລົດ EV ມັນຂຶ້ນ ບັດນີ້ເລື່ອງລົດນັ້ນມັນຈະຫຼຸດລົງເນາະ ຜົນທີ່ໄດ້ ຈຳເປັນຊື້ນ້ຳມັນ ອັນນີ້ມັນໃຊ້ພະລັງງານໄຟຟ້າເນາະ ມັນກໍມີຄວາມແຕກຕ່າງກັນແຫຼະ ສົມມາສົມຄວນ. ຄືຊັ້ນຈະວ່າ ໃຊ້ນ້ຳມັນ 50 ປີ 25 ປີໂທດ 2050 ແລະ ໃຊ້ພະລັງງານໄຟຟ້າລວມ 2050 ປະມານ 211 ບິລລຽນເນາະ 211 ອັນນ່າ ບິລລຽນແມ່ນລະ. ເຮົາກໍເບິ່ງຄວາມແຕກຕ່າງມັນກໍປະມານ 264 ບິລລຽນໃນການປະຢັດຈັ່ງຊີ້. ອັນນີ້ ອັນນ່າ ສ່ວນຫຼາຍຈະເຮັດເລື່ອງ ເຮັດໃຫ້ເບິ່ງ ອັນນ່າ ເປັນຮູບ ມັນເບິ່ງແລ້ວມັນເຂົ້າໃຈກ່ອນ. ບັດນີ້ມາເວົ້າເລື່ອງອັນນີ້ ປະຊາກອນຂອງເຂົາເຈົ້ານີ້ ອັນເນາະ ຈະເພີ່ມຂຶ້ນ ອັນ ດຽວນີ້ມັນ 8 ລ້ານປາຍ ລືມເນາະ ປະມານ 8,900,000 ຄົນ ເຖິງ 2050 ຄັນໄລ່ຕາມເຂົາເຈົ້າໄລ່ ເລື່ອງເດໂມກຣາຟີເຂົາເຈົ້າໄລ່ຫັ້ນ ມັນຈະເຖິງ 11,800,000 ຄົນເນາະ. ບັດນີ້ລົດ EV ປັດຈຸບັນນີ້ ໃນ 2026 ເວົ້ານີ້ມີ 300,000 ຄັນ ຢູ່ແຂວງຕົວເອງຊື່ໆ 300,000 ຄັນ. ໃນປີ 2050 300,000 ຄັນ ສ່ວນ 6,500,000 ເນາະ ດຽວນີ້ຍັງໃຊ້ໄດ້ 300,000 ຄັນ ໃຜກໍວ່າມັນໃຊ້ບໍ່ໄດ້ເນາະ ແຕ່ວ່າຈຸດປະສົງແມ່ນໃນ 2050 ນີ້ ລົດ EV ຈະເພີ່ມຂຶ້ນຮອດ 6,500,000 ແລະ ກົງກັນຂ້າມ ລົດ ອັນນັ້ນ ນ້ຳມັນຈະຫຼຸດລົງເນາະ ກໍຄືໄດ້ສະເໜີມາ. ວັນນີ້ເລື່ອງຄ່າພະລັງງານນີ້ກໍແນ່ນອນ ມັນເລື່ອງ indexation ມັນປະຕິເສດບໍ່ໄດ້ເນາະ ທຸກເສດຖະກິດນະ ນ້ຳມັນມັນບໍ່ມື້ຂຶ້ນແລ້ວບໍ່ມີມື້ລົງນັ້ນແຫຼະ ອາດຈະຂຶ້ນໄປເທື່ອລະໜ້ອຍແບບປົກກະຕິ ແລະ ໂດຍບໍ່ມີເສິກ ບໍ່ມີຫຍັງ ປະມານ 2% ທີ່ຜ່ານມາ ແຕ່ປະຫວັດຂອງອັນນັ້ນພຸ້ນນະ ເລື່ອງ ບັດນີ້ເລື່ອງປັດຈຸບັນນີ້ ທຸກປີ ອັນ ເຖິງທັງທີ່ວ່າເຂົາເຈົ້າມີນ້ຳມັນຢູ່ແລ້ວ ມັນກໍຍັງໄດ້ເອົາ import ເຂົ້າມາປະມານ 12 ບິລລຽນພຸ້ນນະ ບ້ານເຮົາປະມານ 1 ບິລລຽນປາຍເນາະ ຍ້ອນການໃຊ້ຂອງເຂົາໄດ້ import ເຂົ້າມາ 12 ບັດນີ້ເນາະ ເຮົາກໍຈະເບິ່ງວ່າ ອັນນະ ມັນຈະລົບກວນ GDP ກໍປະມານ 8 ບິລລຽນ ກໍມັນສິ່ງທີ່ຂາດເຂີນເນາະ. ບັດນີ້ຄັນຊິເວົ້າເລື່ອງ ອັນນະ ຂຶ້ນກັບນ້ຳມັນແທ້ທາງນອກມັນກໍຂຶ້ນ ແຕ່ເຂົາເຈົ້າກໍມີທາງໃນຢູ່ນີ້ຢູ່ແລ້ວ ແລ້ວເຂົາເຈົ້າກໍມີພາດເນີຕ່າງໆ ຄືເສິກປັດຈຸບັນກໍໄດ້ລົບກວນ ແຕ່ບໍ່ໄດ້ລົບກວນຫຼາຍປານໃດ. ໃນໄລຍະຍາວນານເຂົາກໍຊິພະຍາຍາມຂົນຂວາຍ ໂດຍສະເພາະແມ່ນ ອັນເບີຕາແບບມີຣີເຊີບນີ້ບໍ່ໃຫ້ເວົ້າລະ ມັນຖ້າແຕ່ວ່າມັນຂຶ້ນ ບາເຣວໜຶ່ງຂຶ້ນ 80% ນີ້ມັນຜະລິດໄດ້ນີ້ໂດຍບໍ່ອັ້ນ. ເປັນແຂວງໜຶ່ງທີ່ວ່າມີ ແຕ່ວ່າມັນແມ່ນອອຍແຊນ ແຕ່ມັນໂພລິວຊັນຫຼາຍສຸດ ເຂົາຮ້ອງຊາບບິຈູມິເນີ ພາສາຝຣັ່ງເນາະ ເຮັດໂພລິວຊັນ ຖ້າມັນຈຳເປັນ ມັນກໍຈຳເປັນແກ້ໄຂ ແກ້ໄຂເລື່ອງ environment ຕໍ່ໄປ. ບັດນີ້ການ adopt ປັດຈຸບັນນີ້ຮອດ 2030 ນີ້ ຈາກ 300,000 ຄັນນີ້ມັນຈະຂຶ້ນເປັນ 1,500,000 ຄັນ, 2035 ຈະ 3,500,000 ຄັນ ແລະ 2050 50 ປີຕໍ່ໄປຈະຂຶ້ນຮອດ 90% ຂອງ fleet ລົດທີ່ນຳໃຊ້ເນາະ ປະມານ 6,500,000 ຄັນ ໃນ 7 ລ້ານປາຍກວ່າແສນຄັນ. ອັນນີ້ແມ່ນ ກໍຄືໄດ້ໄລ່ເສດຖະກິດ ແລ້ວກໍມາສະເໜີໃຫ້ພວກທ່ານເບິ່ງ. ເລື່ອງ import ກໍຄື 2026 ກໍ 12 ບິລລຽນເນາະ ແຕ່ 2050 ທ່ານຈະເຫັນ import ມັນຈະ 12 ບິລລຽນ ຈະຕົກລົງມາເປັນ 1 ບິລລຽນ ໂດຍສະເພາະເອົາມາໃຊ້ລົດນ້ຳມັນແຫຼະ ແຕ່ມັນກໍຈຳເປັນໃຊ້ແນວອື່ນ ບາງແນວກໍປ່ຽນບໍ່ໄດ້ ຄືລົດຂົນສົ່ງໃຫຍ່ໆບໍ ເຮືອໃຫຍ່ໆບໍ ອີ່ຫຍັງຕ່າງໆ ຈະໃຊ້ນ້ຳມັນຕະຫຼອດຕໍ່ໄປຢູ່ ຈຶ່ງຊັ້ນຈຶ່ງວ່າມັນກໍຈຳເປັນໄດ້ເອົານ້ຳມັນເຂົ້າມາເນາະ ເປັນ massive reduction ກ່ຽວກັບເລື່ອງ trade deficit ນີ້ ອັນນີ້ທັງໆທີ່ເຂົາເຈົ້າມີນ້ຳມັນຢູ່ແລ້ວ ແມ່ນເລື່ອງ import ແນວສຳຄັນປະຕິເສດບໍ່ໄດ້ດອກ ເພາະວ່າມັນຈະປ່ຽນແປງບໍ່ໄດ້ໝົດ ຄືນ້ຳມັນຍົນ ນ້ຳມັນຫຍັງ ມັນເປັນໄຟຟ້າ ມັນຍັງເປັນບໍ່ໄດ້ດອກ ຍັງໃຊ້ເກໂຣເຊນຄືເກົ່າ ແລ້ວລາຄາມັນກໍສູງຄືເກົ່າ ຈຳເປັນເອົາເຂົ້າມາ. Impact ໃສ່ GDP 2050 ກໍປະມານ 8 ຫາ 10 ບິລລຽນໃນປີ 2000 ເນາະ ແຕ່ເລື່ອງສິ່ງທີ່ດີແມ່ນ local energy replacement ນີ້ ເພາະວ່າເຂົາເຈົ້າມັນມີພະລັງງານສີຂຽວຢູ່ແລ້ວ ເຂົາກໍຈະປະຢັດເພີ່ມຜະລິດຂຶ້ນຕື່ມ ກໍຄືຫຼາຍກໍລະນີ ຄືປະເທດລາວກໍສາມາດຜະລິດໄດ້ ສາມາດມີພະລັງງານສີຂຽວ ແລະ ຈະເຮັດໃຫ້ ເສດຖະກິດນີ້ນະ GDP ນີ້ແຂງຂຶ້ນຈຳນວນໜຶ່ງ ຈຳນວນເປີເຊັນໜຶ່ງເນາະ ເພາະມັນພາກສ່ວນໜຶ່ງຂອງເສດຖະກິດ. ຄັນມາເວົ້າເຖິງປະເທດລາວນີ້ ແນ່ນອນຈະແຂງທີ່ສຸດລະ ຄັນເອົາລົດໄຟຟ້າເຂົ້າມາແທນ ຈະແຂງຂຶ້ນຫຼາຍທີ່ສຸດ ຄືໄດ້ເຮັດ study ມາແລ້ວເນາະ. ຈັ່ງຊີ້ທີ່ວ່າເສດຖະກິດປະເທດໃດນ້ອຍ ເມື່ອເອົາລົດໄຟຟ້າເຂົ້າມາແທນ ກໍແນ່ນອນເສດຖະກິດມັນຈະປ່ຽນແປງໄປແບບການຂະຫຍາຍໂຕນະ ກໍຄືໂດຍສະເພາະປະເທດທີ່ຍັງກຳລັງນ້ອຍ ກຳລັງພັດທະນາ ທີ່ໄດ້ຈຳເປັນ import ນ້ຳມັນເຂົ້າມາເກືອບມັນ 90 ຫາ 110 ຫາ 100 ເປີເຊັນໃນການຊົມໃຊ້. ບັດນີ້ເລື່ອງ trade balance ກໍແນ່ນອນມັນຈະເຮັດໃຫ້ດີຂຶ້ນ ທັງໆທີ່ປະເທດເຂົາເຈົ້າຈະເລີນ ມັນກໍບໍ່ໄດ້ດີຫຼາຍປານໃດ ປະມານ 10 ຫາ 15 ບິລຽນຕື່ມ ແລ້ວຈະເຮັດໃຫ້ເລື່ອງເອົາເງິນອອກວ່າຊັ້ນເນາະໄປເນາະ ຫຼຸດລົງເນາະ. ແລ້ວບັດນີ້ເລື່ອງເສດຖະກິດມັນຈະມີ resilient ຕື່ມ ກໍແປວ່າຫຍັງ ເລື່ອງສິ່ງແວດລ້ອມຫຍັງຕ່າງໆ ກໍຈະດີຂຶ້ນ. ບໍ່ແມ່ນຈະດີເລື່ອງເງິນ ແຕ່ເລື່ອງສິ່ງແວດລ້ອມຫຍັງ ມັນຈະດີຂຶ້ນ ແລະ ຈະສ້າງເສດຖະກິດແນວໃໝ່ ຊັ້ນແນວໃໝ່ກໍແນວໄປຫາ green energy. ເມື່ອມາເບິ່ງ ອັນນ່າ ໂດຍສະເພາະ cumulative ແມ່ນລວມກັນໝົດແຕ່ 2026 ຫາ 2050 impact ຂອງມັນນີ້ GDP ແທ້ມັນຈະລົບກວນກະສົມມາສົມຄວນ ລວມນັ້ນ ອັນນີ້ກະປະມານ 150 ຫາ 200 ບິລຽນເນາະ ແຕ່ເງິນເຂົາມັນຂຶ້ນສູງ. ບັດນີ້ເລື່ອງກ່ຽວກັບເລື່ອງ trade ກໍປະມານ 300 ບິລຽນ 200 ຫາ 300 ບິລຽນເນາະ trade balance ນີ້ປະມານນັ້ນ. ແລ້ວເລື່ອງ energy ທີ່ວ່າ save energy ຫັ້ນນະ ປະມານ 264 ບິລຽນ ກໍແປວ່າໄຟຟ້າມັນຖືກຫຼາຍກ່ອນເດ້ ຖືກຫຼາຍກ່ອນນ້ຳມັນເນາະ ຄັນຊິເວົ້າເນາະ. ລົດຄັນໜຶ່ງແລ່ນປີໜຶ່ງຈະໝົດປະມານ ຄັນແລ່ນ 25,000 ຫຼັກ ກໍຈະໝົດປະມານເກືອບ 3,000 ຫຼຽນເດີ ອັນນີ້ເດີ 3,000 3,500 ແລ້ວແຕ່ລົດໃຫຍ່ຫຼືນ້ອຍເນາະ. ແຕ່ສຳລັບນ້ຳມັນແທ້ມີແຕ່ຄືການາດານີ້ ຍ້ອນວ່ານ້ຳມັນມັນຖືກ ບໍ່ແມ່ນໄຟມັນຖືກເນາະ ໂດຍສະເພາະເກເບັກ ອາດຈະມີແຕ່ 700 ໂດລາ 25,000 ຫຼັກເນາະ ກໍປະມານນັ້ນ. ແຕ່ວ່ານ້ຳມັນນັ້ນຈະຂຶ້ນຮອດ 3,000 2,800 ຫາ 3,500 ແລ້ວແຕ່ລົດໃຫຍ່ລົດນ້ອຍ. ຈຶ່ງຊັ້ນທີ່ວ່າມັນຈຶ່ງເຊວເງິນໄດ້. ມາເບິ່ງ strategy ຂອງເຂົາກໍແນ່ນອນ ກໍສຳຄັນທີ່ສຸດກໍແມ່ນເລື່ອງ energy independence ມັນ independent ຢູ່ແລ້ວ ຄືເກເບັກນີ້ ຊິເວົ້າຈະລົບກວນກໍລົບກວນບໍ່ຫຼາຍປານໃດດອກ ເພາະນ້ຳມັນມັນພາກສ່ວນໜຶ່ງຊື່ໆ. Benefit ແທ້ມັນກ່ຽວກັບເລື່ອງ emission CO2 ນີ້ ຈະເຮັດໃຫ້ emission ຫຼຸດລົງຕ່າງໆ ແລະ ຢູ່ໃນນີ້ກໍເພາະວ່າເອົາລົດໄຟຟ້າເຂົ້າມາ ຈະມີ innovation ຕື່ມເນາະ ມີ AI ມີຕ່າງໆ ກ່ຽວກັບເລື່ອງເອເລັກໂທຣນິກ ມັນບໍ່ແມ່ນອັນເຕັກໂນໂລຊີ traditional ທີ່ວ່າແບບເກົ່າໆ ແບບນ້ຳມັນເອົາມາເຜົາຖິ້ມຊື່ໆ ລົດເກົ່າໆ ແຕ່ວ່າຕົວນີ້ລົດມັນກໍຈະມີການພັດທະນາໄປເຖິງລົດ AI ອັນນ່າ ເລື່ອງ communication ກ່ຽວກັບ communication ເລື່ອງອັນນ່າ Wi-Fi ເຖິງ 5G 6G ເນາະ ໃນອະນາຄົດກໍມີຄວາມຕ້ອງການກໍແນ່ນອນ. ປັດຈຸບັນນີ້ລົດຢູ່ທາງຢູ່ການາດາ ຢູ່ເກເບັກ ຄັນໃຊ້ລົດ Tesla ກໍຍ້ອນ 5G ເຂົາເຈົ້າດຽວນີ້ຂີ່ລົດຢູ່ມອງຕຣານ ຢູ່ຫຼາຍແຂວງນີ້ ແປວ່າບໍ່ຈຳເປັນຂັບນະ. ເຈົ້າບອກວ່າເຈົ້າຊິໄປ ເຈົ້າກໍນັ່ງ ມີແຕ່ເຈົ້າຕ້ອງກວດເບິ່ງຊື່ໆ ມັນກໍໄປ. ກໍຄືໄດ້ຂີ່ມາແລ້ວ ຂີ່ແທັກຊີຢູ່ມອງຕຣານບໍ ກໍບໍ່ແມ່ນໝົດທຸກຄັນ ມີບາງຄັນຊື່ໆ ຄືຊິໄປມໍຢານເນາະ ແຕ່ບ້ານໄປ ມັນໃສ່ໂໝດ GPS ອັນນ່າ ໄປຮອດເລີຍມໍຢານ ບໍ່ຈຳເປັນ ກໍເບິ່ງແຕ່ນັ້ນ ມັນຢາກຂຶ້ນ ມັນຢາກກາຍໝູ່ກໍກາຍ ມັນເບິ່ງໝົດ ແຕ່ວ່າເຮົາກໍຕ້ອງໄດ້ເບິ່ງ ມືເຮົາກໍຕ້ອງໄດ້ລະວັງເນາະ. ແຕ່ເຂົາກໍບໍ່ປ່ອຍໄປດອກ ເພາະວ່າມັນຍັງບໍ່ແນ່ ເພາະລົດຜູ້ອື່ນມັນເປັນອັນຕະລາຍ. ກໍຈຶ່ງຊັ້ນລະ ຈຶ່ງວ່າມັນເລື່ອງເຕັກໂນໂລຊີມັນພັດທະນາໄປໄກຫຼາຍ. ທ້າຍສຸດກໍຄືເວົ້າຫັ້ນແຫຼະ EV ແທ້ມັນເຮັດ transform economy ເຮັດໃຫ້ economy ດີຂຶ້ນ. ໃນອະນາຄົດ. ສຳລັບປັດຈຸບັນກໍເຮັດຂຶ້ນມາແລ້ວ ແລ້ວກໍແນ່ນອນ ເມື່ອເຮົາຫຼຸດອ້ອຍລົງຫັ້ນນະ ເລື່ອງ import ອ້ອຍເນາະ ກໍແນ່ນອນ local view ນີ້ມັນຈະດີຂຶ້ນ ເລື່ອງເສດຖະກິດຫຍັງຕ່າງໆ ແລ້ວກໍເລື່ອງ long term economic ນີ້ກໍແນ່ນອນມັນດີຂຶ້ນ. ມາເຖິງນີ້ກໍຄິດວ່າສົມມາສົມຄວນແລ້ວ ກໍຢາກເຮັດສັ້ນໄດ້ໜ້ອຍໜຶ່ງ ເພາະໂຕນີ້ກໍແມ່ນສ່ວນຫຼາຍແມ່ນເລື່ອງ study energy economic ມັນເປັນສິ່ງທີ່ງ່າຍໃນການເວົ້າທາງດ້ານທິດສະດີ ແຕ່ໂຕນີ້ມັນຍາກທີ່ສຸດ ແມ່ນສິ່ງທີ່ເຂົາເຈົ້າຈະແກ້ໄຂຍາກທີ່ສຸດ ແມ່ນເລື່ອງພະລັງງານໄຟຟ້າ ເລື່ອງຕາຂ່າຍໄຟຟ້າ ຈຳເປັນ ທັງໆທີ່ຕາຂ່າຍເຂົາເຈົ້າໃຫຍ່ ເຂົາຈຳເປັນຕ້ອງແກ້ໄຂ ເພາະວ່າເຂົາເຈົ້າເອົາເຂົ້າຫຼາຍໂພດ ແລະ ເມື່ອເອົາເຂົ້າຫຼາຍ ມັນຈະລົບກວນຕາຂ່າຍ ລົບກວນຕາຂ່າຍກໍເປັນ ຄັນຕາຂ່າຍບໍ່ເໝາະສົມ ບໍ່ດີ ແບບບໍ່ປັບຖືກ ມັນກໍເຮັດໃຫ້ການສູນເສຍນີ້ສູງຂຶ້ນເນາະ. ຈຶ່ງຊັ້ນຈຶ່ງໄດ້ໄປປັບໂຕນີ້ນຳ ປັບໃຫ້ມັນຮັກສາສະຖຽນລະພາບໄດ້ ຮັກສາຕ່າງໆໄດ້ ແລ້ວກໍການສູນເສຍມັນຕ່ຳລົງເນາະ ເພື່ອຂາຍໄຟສຳລັບສາກລົດຫັ້ນບໍ່ໃຫ້ມັນແພງຫຼາຍ. ຢູ່ນີ້ມັນບໍ່ໄດ້ແພງ ໄຟສາກລົດນັ້ນປະມານ 5 ເຊັນ 6 ເຊັນເນາະ 6 ເຊັນວ່າຊັ້ນເອົາໄປ ກໍຍັງແພງ ຄັນຊິເວົ້າ ເພາະໄຟເຂົາເຈົ້າມີສົມມາສົມຄວນ. ຈຶ່ງຊັ້ນຖືວ່າ ຄິດວ່າອະນາຄົດກໍແນ່ນອນ ເຕັກໂນໂລຢີມັນກ້າວໜ້າໄປ ມັນກໍແນ່ນອນມັນຈະດີ. ຈຶ່ງຊັ້ນຂໍຂອບໃຈ. ຜູ້ໃດມີຄຳຖາມ ໂດຍສະເພາະແມ່ນເລື່ອງ strike ຕ່າງໆ ກໍເມື່ອມີໂອກາດ ຄັນໄດ້ມີໂອກາດ ອັນນີ້ຈະເຮັດສຳມະນາໃຫ້ຖອດຖອນບົດຮຽນໃຫ້ໝົດ ເລື່ອງໄຟຟ້າ ແລ້ວເອົາໂຕນີ້ມາປະສົມເຂົ້າ ໂດຍສະເພາະແມ່ນກ່ຽວກັບເລື່ອງໄຟຟ້າ ເລື່ອງໝວດ Master Degree PhD Degree ເຂົາເຮັດຄົ້ນຄວ້າກັນຢູ່ນີ້ ເຂົາພະຍາຍາມສຸມໃສ່ເກືອບທຸກມະຫາວິທະຍາໄລເລີຍ ໂດຍສະເພາະແມ່ນ Faculty Engineering Electrical Engineering ເນາະ ແລະ ເລື່ອງ Economic Engineering ມັນຈະເຂົ້ານຳກັນ. ເອົາ ຂໍຂອບໃຈ ມີໂອກາດຈຳເປັນກໍຂໍຖອດຖອນບົດຮຽນຕື່ມ. ຂອບໃຈ.